ສະບາຍດີ FC ເບິດທຸກຄົນເດີ. ມື້ນີ້ມາພົບມາພໍ້ກັບຊ່ອງຄຳແພງແດນຈຳປາ. ມື້ນີ້ຊິພາພີ່ພານ້ອງມາຊົມທຳມະຊາດ ທຳມະຊາດຢູ່ແຂວງເຊກອງ. ມີພໍ່ໃຫຍ່ເພິ່ນເຮັດຮົ້ວເຮັດສວນຢູ່ນີ້ ປູກເຫັດ. ໂອ້ ນ້ຳຕໍ່ມາຈາກໃສນີ້? ເອົ້າ ສະບາຍດີພໍ່ໃຫຍ່. ສະບາຍດີ. ຢູ່ຜູ້ດຽວວະນີ້? ຢູ່ກັບຄອບຄົວນີ້ລະ. ໂອ້ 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 ສະຫງ່າມີ ໂອ້ ພັກຜ່ອນແທ້ເນາະ. ຢູ່ກັບຄອບຄົວ ໂອ້ຍ ຈົນເດືອແລ້ວອີກ. ເຮືອກໍຮົ່ມເຢັນງາມ ມີແຫອີກ. ປ່ອຍປາອີ່ຫຍັງນີ້ພໍ່ໃຫຍ່? ປ່ອຍປາອີ່ຫຍັງນີ້? ໂອ້ ໂອ້ ມີປາປາກປານິນ. ໂຕບ່ອນນ້ອຍໆຫັ້ນ ຖັງອີ່ຫຍັງຫັ້ນ? ຖັງ ໂອ້ ປາດຸກ ປາດຸກພັນ. ໂອ້ ເບັດ ຄັນເບັດກໍມີເນາະ. ມີແຕ່ມ່ວນນີ້ ເຢັນດີ. ໂອ້ ພໍ່ໃຫຍ່ຊື່ຈັ່ງໃດ? ພໍ່ໃຫຍ່ດວງໃຈ. ມາຊົມ ມາຂໍຊົມ ອັນ ໜອງປູໜອງປາເພິ່ນ ຄືວ່າຮົ່ມເຢັນ ຄືວ່າເປັນຕາມ່ວນແທ້ຢູ່ນີ້. ໂອ້ ມີອູ່ອີກ ມີຄັນເບັດເພິ່ນ ຍາມຢາກກະເອົາຄັນເບັດຊິບແລ້ວ. ອັນ ນ້ຳນີ້ຕໍ່ມາຈາກໃສນີ້? ໂອ້ ຕໍ່ມາຈາກທຳມະຊາດໂລດເນາະ. ໂອ້ ອຸດົມສົມບູນດີເນາະ. ພຸ້ນນະ ເອົາມັນຕົ້ນລົງໃຫ້ປາກິນອີກເນາະ. ໂອ້ ມັນໄດ້ກິນເນາະ ຜັກກະເສດ. ອຸ້ຍ ມັນມັກເນາະ. ມີບ່ອນອີກ ບ່ອນຫວານນີ້ເນາະ. ໂອ້ ມີຂໍມາຈັບບ່ອນຫວານ. ກົກອີ່ຫຍັງອັນນີ້? ເອີ້ນຫຍັງເນາະ? ຮະ? ກົກແປ້ງນົວ ໂຕເຂົາໃສ່ຕົ້ມອັນນັ້ນອັນນີ້ເນາະ ແກງອັນນັ້ນອັນນີ້ ລວກກິນກັບປົ່ນກັບແຈ່ວ. ໂອ້ ກົກແປ້ງນົວກໍຫຼາຍເຕີບ ເປັນກອກເປັນໄຂ່. ນີ້ ບ່ອນນີ້ເພິ່ນລ້ຽງປາດຸກ. ໂອ້ ເພິ່ນ ໄຮ່ນານີ້ກໍແມ່ນຂອງເຈົ້າເອງບໍ່ ພໍ່ໃຫຍ່? ໂອ້ ແມ່ນເບິດເນາະ. ກົກອີ່ຫຍັງນີ້ ນີ້ ຄືມາງາມແທ້ນີ້? ເອີ ນີ້ນະ ຄືແບບຜັກຊີນີ້. ຄືແບບຜັກຊີນີ້ ກົກອີ່ຫຍັງ? ເອີ ກົກອີ່ຫຍັງ ຄືຜັກຊີຝຣັ່ງບໍ? ໂອ້ ຜັກກະແຍງຕົ້ນ. ແມ່ນ. ໂອ້ ກິນໄດ້ ກິນໄດ້ ຫອມ ມັນເດັດເອົາກໍໄດ້ມັນ. ໂອ້ ເບິ່ງ ຫອມ ຫອມ. ໂອ້ ໂອ້ ຫອມເບິ່ງ. ໂອ້ຍ ອຸດົມສົມບູນນີ້ ເບິ່ງແລ້ວປູກອັນຕົ້ນເຂົ້າ ງາມນີ້ ຕາມທຳມະຊາດ ວິຖີດຳລົງຊີວິດຂອງຊາວບ້ານ ແຖວນີ້ອຸດົມສົມບູນ. ຈັກຮ້ອຍນີ້ ພໍ່ໃຫຍ່? ບໍ່ ແຕ່ກີ້ກໍຫຼາຍນະ ຫາກມັນຄືວ່າຫັ້ນລະ ກໍກິນໄປກິນໄປ. ໂອ້ ແມ່ນ ລ້ຽງພໍໄດ້ແກ້ເນາະ. ແມ່ນໆ. ໂອ້ ຫ້ວຍ ລ້ຽງຕາມທຳມະຊາດ ນ້ຳທຳມະຊາດນີ້ມັນກໍແຊບໄດ໋ເວີຍ. ໂອ້ ຄັນບໍ່ອີ່ມນີ້ ບົວເບຍ ບົວເບຍເລີຍນີ້ເນາະ. ໂອ້ ໂອ້ ອີ່ຫຍັງມາຕາກໄວ້ນີ້? ນີ້ ຢາອີ່ຫຍັງ? ໂອ້ ອັນນີ້ຢາຫົວຕິ? ໂອ້ ຢາຫົວ. ຢາຫົວ. ໂອ້ ຢາຫົວກໍມີ ແບບຢາຫົວເຂົາເອົາໄປຕົ້ມ ຕົ້ມໃສ່ປະສົມເຮັດເປັນຢາ. ມັນອີ່ມເດ້. ໂອ້ຍ ອັນນີ້ມີປາຫຍັງແດ່ນີ້ ຄືວ່າບວກໆ ຫຼາຍແທ້? ປາປາກ ປານິນ. ໂອ້ ປາປາກ ປານິນ ປາເກັດແດດ. ແມ່ນ. ໂອ້ ເບື້ອງນັ້ນກະຖຽງຕູບໃຜຫັ້ນ? ໂອ້ ມີຜູ້ມາຢູ່ໃກ້ກັນຫຼາຍຄອບຄົວເນາະ. ໂອ້ ມາເບິ່ງ ພາ FC ມາຊົມຕອນເຈົ້າບໍ່ທັນເກືອເນາະ ຍາມເຊົ້າເນາະ. ແມ່ນ. ຕອນເຈົ້າເກືອໃໝ່ຫັ້ນ ຄືຊິປົວເປຍ ປົວເປຍ. ໂອ້ຍ ພຸ້ນນະ ຕີດເບັດກໍມ່ວນເດ້ນີ້ ພຸ້ນ. ມີປາປາກ ປາເກັດແຫຼດ ປູປານານາ ອຸດົມສົມບູນໃດ໋ນີ້. ມັນເປັນຢານະ ປູກຜັກບົວອີກ ມີນ້ຳຜັກບົວ. ໂອ້ ໝາກອີ່ຫຍັງນີ້ ເຄືອອີ່ຫຍັງນີ້? ເຄືອໝາກແຕງ ໝາກແຕງ. ແຕງນະ. ທຸກຄົນ ຊຸມພໍ່ໃຫຍ່ລາວຊິລອງຫວ່ານເອົາປາ ວ່າມັນຊິຖືກໂຕໃຫຍ່ໂຕນ້ອຍສ່ຳໃດ. ລາວຊິຖາມອີກ ຫວ່ານແຫ. ເຂົາຊິຫຼັງຈາກນີ້ໄປ. ໂອ້ ຍັງຈັບຢູ່ເນາະ ບໍ່ຕົກ ຫອຍ ຫອຍນີ້ກໍກິນແລ້ວແຫຼະ. ໂອ້ຍ ຫອຍນີ້ແຊບເດ້ ຫອຍຂົມນີ້. ອາດຈະຕົກກ້ານມັນຕົ້ນນີ້ນະ ຫອຍນີ້ຫວາ. ນີ້ ເອົາຕົວນີ້ນີ້. ໂອ້ ຕົກນ້ຳ ຕົກ ກິນ ກິນ ເບິ່ງຕິ ຈະເກ້ຍ. ໂອ້ ໂອ້ ມັນກິນເປັນອາຫານເນາະ ກົກມັນໂຕດ. ໂອ້ ຜູ້ໃຫຍ່ເພິ່ນຊິສູ້. ມີແຕ່ຕົວເລັກ ປູກມັນຕົ້ນໄວ້ເກືອປາ ພໍ່ໃຫຍ່. ໂອ້ ມີວິທີດີໆເນາະ. ປູກມັນຕົ້ນໄວ້ເກືອປາ ເກືອຫອຍ. ໂອ້ ເອົາລົງປາຈັ່ງຊີ້ກະຈະໄດ້ມາກິນໄດ້ນີ້ເນາະ. ໂອ້ ເຮົາຢູ່ກັບມັນ ມັນກໍບໍ່ຢ້ານເຮົາເນາະ. ຢ້ານແທ້ກໍຢ້ານແລ່ນເນາະ. ນີ້ທຸກຄົນສັງເກດປາມັນມາກິນໃບມັນຕົ້ນ ຄັບໆຢູ່ ຍາດກັນ. ໂອ້ ໂອ້ ມັນແກ່ອອກໄປນຳ ບໍ່ຈະໄດ້ຫັ້ນ ໄດ້ຢູ່. ໂອ້. ປາກິນໃບ ຫອຍກິນກ້າງ ຈະກ້ຽງ ກ້າງຈະບໍ່ມີເນາະ. ນີ້ ສັງເກດວ່າເປືອກມັນ ກ້າງມັນກໍບໍ່ມີ. ໂອ້ ປ້ອມຫັ້ນເປັນກະຕຸກຫັ້ນ ເບື້ອງນີ້ເປັນເອົາ ເບື້ອງນັ້ນບໍ່ເອົາເນາະ. ໂອ້ ທຳມະດາເບື້ອງນັ້ນ. ໂອ້ ເບື້ອງນີ້ອະນຸລັກໃຫ້ມັນມາກິນເຫຍື່ອ. ໂອ້ ມາກົດກິນບົວເບຍ ບົວເບຍ. ໂອ້ ມັນມັກອີ່ຫຼີເນາະ ແຊບອະລ່ອຍເດ້. ຈັດການແລ້ວ. ໂອ້ ລໍລຸ້ນ ມັນເຂົ້າມາກິນມັນຕົ້ນນີ້ ມັນກໍອອກໄວໆກະດານເນາະ ວອກໄປພຸ້ນ. ໂອ້ ໂອ້ ມັນຍັງຢູ່ໃນມັນຕົ້ນພີ້ເນາະ. ໂອ້ ມັນດີດຢູ່ທາງຂ້າງເນາະ. ໂອ້ ຖ້າມັນນ້ອຍກວ່ານີ້ມັນກໍບໍ່ຄາອີກ. ໂອ້ ກັບມັນຄາຂີ້ອອກຂີ້ເຫຍື້ອ ຊຸມນີ້ມັນກໍເພິ່ງຄືກັນໄປ. ປາປາ. ໂອ້ ຕົວໃຫຍ່ຈັ່ງຄາເນາະ ຕົວ ນັ້ນນະ ມັນຕົວນ້ອຍກໍແລ້ວ ແຕ່ວ່າເວລາເຮົາຊິເອົາກິນນັ້ນ ກໍຕົວໃດມັນຄາແຮງນະ ເຮົາກໍເອົາ. ໂອ້ ຕົວໃດມັນບໍ່ຄາແຮງ. ໂອ້ ປາມັນໃຫຍ່ເນາະ. ແມ່ນ. ໂອ້ ແລ້ວເຫັນປາແລ້ວ ເຫັນປາ ທຸກຄົນໄດ້ເບິ່ງປາສົດ ໆ ມາແຕ່ດອກສົດໆເລີຍ. ມາຮອດນີ້ກະມີພຽງປະມານສ່ຳນີ້ ພີ່ນ້ອງຄັນມັກຄລິບນີ້ກະຝາກກົດໄລ ກົດແຊ ກົດຊັບສະໄຄຣບ ເພື່ອເປັນກຳລັງໃຈໃຫ້ກຳແພງແດນຈຳປາເຮັດຄລິບຕໍ່ໄປ. ຄລິບໜ້າພໍ້ກັນໃໝ່.